ດົງກວ້າງໃຫຍ່ ທຳມະຊາດສົດຊື່ນວິໄລ ພູຜາທາຍງາມສະຫງ່າລາວານ. ແກ້ງຄົດຄູ່ຈຶ່ງຄຶ່ງດັງແດງ ໃຈກໍແປງມານານແສນນານ ວິວສອງຝັ່ງດັ່ງແດນວິມານ ເສີມຄວາມງາມບ້ານປາກວີນັ້ນ ໝາກຄຳຫວານເລົ່ານຳກັນລືຊາ. ຫາດຊາຍຂອງ ແສງທອງຄ້ອຍຄຳ ບ່າວສາວງາມລົງຫຼິ້ນທາລາ ລອຍຫຼິ້ນນ້ຳເຢັນຊື່ນກາຍາ ຟອງຟາດຟົງໂຍກໂຍໄປມາ ຜູ້ນາວາຂຶ້ນລ່ອງສວນກັນ. ຂໍເຊີນທ່ານທ່ຽວຢາມປາກມີ ສຸກຫຼືດີປີໃໝ່ສົງການ ບຸນພະເວດຄຶກຄື້ນລືກັນ ບຸນຊ່ວງເຮືອຟົດຟື້ນເມືອງນັ້ນ ງານດອງນັ້ນສຸກສັນແທ້ເອີຍ. ກະສະບາຍດີພໍ່ແມ່ພີ່ນ້ອງເນາະ ທ່ານຜູ້ຊົມທັງຫຼາຍ. ກະຄືດັ່ງເພງເພິ່ນເວົ້າຫັ້ນແຫຼະ ບ້ານປາກມີອຸດົມສົມບູນຫັ້ນນະ. ແຕ່ວ່າມາເບິ່ງທາງໂຮງຮຽນເຮົາພີ້ກ່ອນບາດນີ້ເນາະ, ມາເບິ່ງທາງໂຮງຮຽນອະນຸບານ, ມາເບິ່ງບ່ອນຊິໃຫ້ຫຼານນ້ອຍເຮົາຮ່ຳເຮົາຮຽນນີ້ນະ, ມັນກໍຄືວ່າເປັນເຫື່ອເປັນຫາຍແທ້ຊະເດ້. ອັນເກົ່າກໍຄືເຫັນຢູ່ໃນຮູບຫັ້ນແຫຼະ, ບ່ອນຢູ່ບ່ອນນອນກໍຄືດັ່ງທ່ານເຫັນຢູ່ໃນພາບຫັ້ນນະ. ຍຸງກະຊິກັດ ກັດຫຼານນ້ອຍຫັ້ນນະ, ບ່ອນຕາໜ່າງກັນຍຸງກໍບໍ່ມີເດ້, ເສົາກໍເນີງຫັ້ນນະ. ແລ້ວບາດນີ້ມາຮອດມື້ນີ້ນະ, ມື້ນີ້ເຂົາເຈົ້າກໍໄດ້ພາກັນມ້າງ ຕັດສິນໃຈໂອ້ລົມກັບທາງການຈັດຕັ້ງໝົດບ້ານຫັ້ນນີ້ແຫຼະ, ພ້ອມພຽງຮຽງໜ້າກັນ ພໍ່ແມ່ປະຊາຊົນບ້ານເຮົານະ ໄດ້ມ້າງ ແລ້ວກໍມີໂຄງການຊິເຮັດຫຼັງໃໝ່, ຢາກໄດ້ຫຼັງໃໝ່ ແຕ່ວ່າທຶນຮອນເຮົາຍັງບໍ່ທັນພຽງພໍ ປານໃດ ເຮັດຈັ່ງໃດ? ກໍເລີຍວ່າໄດ້ເຮັດວິດີໂອໂຕນີ້ຂຶ້ນມານີ້ ເພື່ອເວົ້າແຈ້ງໆ ແລ້ວແມ່ນຢາກຂໍແຜ່ ຂໍຊ່ວຍ ຂໍໃຫ້ພີ່ໃຫ້ນ້ອງ ຜູ້ທີ່ມີຈິດໃຈໃສ່ສັດທາຊ່ວຍແດ່ຫັ້ນນະ, ເຮັດໃຫ້ຊິມີບ່ອນຮ່ຳບ່ອນຮຽນໃຫ້ລູກໃຫ້ຫຼານເຮົາໄດ້ຮຽນຫັ້ນນະ. ເສົາຫັ້ນກະຂາດຂຸດໝົດແລ້ວຫັ້ນນະ, ແລ້ວກະເປັນຕົ້ນກະພໍ່ແມ່ພີ່ນ້ອງ ອັນນ່າ ຜູ້ໃດມີຈິດໃຈໃສ່ສັດທາເຫັນຈັ່ງຊີ້ແລ້ວກະຂໍເພື່ອເຫື່ອເພື່ອແຮງເດີ ເພື່ອເຫື່ອເພື່ອແຮງ ຂໍເພິ່ງເຫື່ອເພິ່ງແຮງແດ່ ຊ່ອຍເປັນຜູ້ລະເລັກລະນ້ອຍບໍ ຊິເປັນວັດຖຸບໍ ຊິເປັນເງິນເປັນຄຳກໍໄດ້. ກະເພິ່ນກະຢາກປຸກໄວໆນີ້ແຫຼະ, ກະທຶນຮອນກະຍັງບໍ່ທັນມີ ກະຊິມີຕັ້ງແຕ່ເສົາຫັ້ນແຫຼະ ຄືຈັ່ງເຫັນຢູ່ໃນກອງຫັ້ນນະ ຢູ່ໃນເດີ່ນຫັ້ນແຫຼະ ກະແມ່ນຢາກຖົມຂຶ້ນ. ບາງເທື່ອວ່າພໍ່ແມ່ພີ່ນ້ອງຜູ້ເພິ່ນໄດ້ເຫັນຊີ້ ແລ້ວກະຢາກຊ່ອຍຢາກຫຍັງ ກະແມ່ນໃຫ້ຕິດຕໍ່ມາຫາທາງການຈັດຕັ້ງເພິ່ນກະໄດ້ ຕາມທີ່ເບີໂທຂອງທ່ານຮອງນາຍບ້ານເພິ່ນເວົ້າມານະ. ແລ້ວກະຂ້າພະເຈົ້າກະຊິເອົາລົງໃຫ້ເບິ່ງອີກເທື່ອໜຶ່ງດອກ ຫຼືວ່າຊິຕິດຕໍ່ມາຫາ ຄັນສະດວກກະມາຫາຂ້າພະເຈົ້ານີ້ກະໄດ້ ກະບໍ່ມີບັນຫາ ກະຍິນດີຮັບເປັນຂໍ້ຕໍ່ໃຫ້ ຊິນຳພາ ຊິເອົາໄປມອບໄປນັ້ນໃຫ້ເພິ່ນໃຫ້. ແລ້ວກະແຜນການກະແມ່ນຢາກຍົກໄວໆນີ້ແຫຼະ ເພາະວ່າອີງໃສ່ບ່ອນຮ່ຳບ່ອນຮຽນກະຍັງບໍ່ມີເດ້ ເດັກນ້ອຍຫຼັງຈາກມ້າງແລ້ວກະເດັກນ້ອຍກະບໍ່ມີບ່ອນນອນ ນັ້ນໄດ້ນອນປູພື້ນຢູ່ຫັ້ນແຫຼະ ກະບໍ່ຢາກຖ່າຍໃຫ້ເບິ່ງດອກ ມັນເປັນຮ້າຍໂພດຫັ້ນນະ. ກະຊິເອົາໄປໄກ ຊິເອົາໄປຫຼັງ ໄປຢູ່ໂຮງຮຽນອັນນ່າ ປະຖົມນຳກັນຢູ່ທາງບ້ານໃໝ່ພຸ້ນ ແຕ່ພັດມັນຊິໄກແດ່ ກະເລີຍວ່າຕັດສິນໃຈການຈັດຕັ້ງເພິ່ນໂອ້ລົມປຶກສາຫາລືກັນ ແລ້ວກະແມ່ນເອົາໄວ້ບ່ອນເກົ່ານີ້ແຫຼະ. ເອົາ ຊັ້ນກະເອົາ ເວົ້າສ່ຳນີ້ນີ້ແຫຼະເນາະ ເວົ້າສ່ຳນີ້ກະຄືຊິເຂົ້າໃຈລະ. ຄັນມີບັນຫາອັນໃດກະແມ່ນໃຫ້ສອບຖາມມາເນາະ. ເອົາເທົ່ານີ້ກ່ອນເດີ ຈັ່ງໃດກະຈັ່ງຄ່ອຍພົວພັນກັນໃໝ່ຕື່ມ. ໂອເຄ ເອົາ ຂອບໃຈຫຼາຍໆ. ໂຕນີ້ແທ້ແມ່ນເພິ່ນຈົ່ງໄວ້ຊະກ່ອນ ຄັນມ້າງໝົດຫັ້ນລະແມ່ນເດັກນ້ອຍຊິບໍ່ມີບ່ອນຢູ່ເດ້ນີ້. ເອົາໄມ້ຄ້ຳໄວ້ຄືເຫັນນີ້ເນາະ ເອົາໄມ້ຄ້ຳໄວ້ມັນເນີງໝົດລະແນວນີ້ນະ. ແລ້ວໂຕທີ່ວ່າມ້າງມື້ວານນີ້ຫັ້ນ ເອົາໄມ້ຄ້ຳອອກແລ້ວມັນລົ້ມລົງເລີຍ ບໍ່ທັນໄດ້ຄົນເສົາກະໄດ້. ສົມມຸດວ່າມັນທັບຫົວເດັກນ້ອຍກະຍັງວ່າ. ແລ້ວກະແຜນການເຮັດໃໝ່ຫັ້ນນະ ແມ່ນເພິ່ນຊິເອົາ ປຸກໃສ່ບ່ອນນີ້ກ່ອນນີ້ ປຸກຍາວໄປພຸ້ນ ຂ້າມຮົ້ວໄປຫາພຸ້ນແຫຼະ. ໂຕນັ້ນກໍແມ່ນດິນຂອງອັນນ່າ ບ້ານເຮົາເດ້ ຂ້າມຮົ້ວໄປພຸ້ນຕື່ມ. ມັນກໍຊິຖົມຂຶ້ນ ໂຕນີ້ນີ້ນະ ຖົມຂຶ້ນໃຫ້ມັນສູງ ເພື່ອວ່າບັດຍາມແລ້ງ ບັດຍາມຝົນມາຫັ້ນນະ ນ້ຳມັນຊິຫົງຢູ່ພີ້ເດ້ ບໍລິເວນນີ້ນີ້ນະ. ໄດ້ຖົມຂຶ້ນອີກຈັກແມັດພຸ້ນແຫຼະນີ້ນະ ພຽງຫົວອີນ້ອຍໆນີ້ພີ້ແຫຼະ ຖົມຂຶ້ນ. ແຕ່ຄັນມ້າງໝົດກໍບໍ່ໄດ້ ມ້າງໝົດກໍບໍ່ມີບ່ອນຢູ່ ບໍ່ມີນັກຮຽນກໍຊິບໍ່ມີບ່ອນເຂົ້າ. ເອົາ ຢູ່ຫ້ອງໃດລະປີນີ້ນະ? ຮະ? ຮະ? ຫ້ອງຄູກອດ ອ.2 ບໍ່ ອ.1 ອະນຸບານ 2 ບໍ່? ອະນຸບານ 3 ແລ້ວ. ປີໜ້າກໍໄປເຂົ້າຢູ່ປະຖົມຊັ້ນຕະ ເຂົ້າ ປ.1. ເອົາ ເກັ່ງຊັ້ນນະ. ກໍໄດ້ໂດຍ ເອົາເລີຍເວີຍ ຮຽນນະ. ຕັນແມ່ຄົງຄາເກືອບເຖິງສອງຝັ່ງ ນ້ຳໄຫຼລ່ອງຫຼຽວ ຜຸເປື້ອນບິດອິ້ວ ດັ່ງຫີນຈະພັງ ນ້ຳຕົ້ນຟາດຟອງລົ້ນຫຼັ່ງ ສຽງກ້ອງດັງ ດັ່ງຄ້ອນພາເພັງ. ສົງການເດືອນ 5 ບ່າວສາວມາສອງຝັ່ງລາວໄທ ມາກິນກ້ອຍປາຈູກໃຫຍ່ ປີ້ງປາແກ້ວໄກ່ ຮ້ອນໆ ຫອມມັນ ຂອບຟ້າສີແດງ ຍາມຄ່ອຍແລງ ຍ່າງຄູ່ຄຽງກັນ ຂີ່ເຮືອຫຼິ້ນນ້ຳຫຍອກກັນ ສະໜຸກສຸກສັນແກ້ງຄົດຄູນີ້ເອີຍ.